ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມ. ມື້ນີ້ກະພົບພໍ້ກັບບ່າວບຸນຄືເກົ່າທຸກຄົນ, ບໍ່ໄດ້ຂຶ້ນປ່າຂຶ້ນດົງເລີຍມື້ນີ້, ກະຢູ່ເຮືອນທຸກຄົນເດ້. ກຳລັງມາແຕ່ຮັບຈ້າງຊອຍໄມ້ທຸກຄົນ, ແລ້ວກະໄປແວ່ເອົານ້ອງໝານະ, ໄປແວ່ຂໍຊື້ນ້ອງໝານຳເຂົາເຈົ້າທຸກຄົນເດ້. ເຂົາເຈົ້າຊິຂາຍນະ, ກະຢ້ານເຂົາເຈົ້າເອົາໄປໃຫ້ຫວຽດໃຫ້ຫຍັງນະ, ເຮົາກະເລີຍໄປຂໍຊື້ເອົາມາລ້ຽງທຸກຄົນເດ້, ເພາະວ່ານ້ອງໝາເຮົາຕາຍລັບເບິດແລ້ວທຸກຄົນ. ສະບາຍດີອີກເທື່ອໜຶ່ງທຸກຄົນ, ສະບາຍດີຍາມເຊົ້າໆ. ມື້ນີ້ກະຍັງຢູ່ເຮືອນຄືເກົ່າ, ບໍ່ທັນໄດ້ໄປປ່າໄປດົງທຸກຄົນເດ້. ຢູ່ເຮືອນມື້ນີ້ກະໄປຊອຍໄມ້ນະ, ກຳລັງມາ ແລ້ວກະແລ່ນໄປເອົານ້ອງໝາ ແລ້ວເຮົາກະກັບມາເຮືອນທຸກຄົນເດ້. ໄປ ເຮົາຊິພາໄປເບິ່ງນ້ອງໝາທຸກຄົນ, ນ້ອງໝາທີ່ໄປຂໍຊື້ນຳເຂົາເຈົ້າມານະ, ແລ້ວເຮົາຈັກຊິບອກວ່າລາຄາເທົ່າໃດເທົ່າໃດທຸກຄົນເດ້, ເປັນເງິນກີບ ຫຼື ເປັນເງິນໄທ. ມາເດີທຸກຄົນ, ພາມາເບິ່ງ. ຈ້ອຍ ອັນນີ້ເປັນນ້ອງໝາທີ່ໄປຊື້ມາທຸກຄົນເດ້, ໄປຂໍຊື້ນຳເຂົາເຈົ້າມາ. ຍັງຜູກເຊືອກຢູ່ເລີຍທຸກຄົນ, ຢ້ານມັນໄປນະ. ຈ້ອຍ ຈ້ອຍ ຍັງບໍ່ທັນໄດ້ດຶງຄົນປານໃດທຸກຄົນ, ເພາະວ່າມັນກະບໍ່ທັນດຶງເຮົາແດ່ນະ. ເລີຍຍັງຜູກເຊືອກໄວ້ ເພາະວ່າໃຫ້ມັນຢູ່ນຳເຮົາເກືອເຂົ້າທຸກຄົນເດ້. ຈ້ອຍ ຈ້ອຍ ລອງບາຍເບິ່ງທຸກຄົນວ່າ ກະໃຫ້ບາຍຢູ່ເດ້. ຈ້ອຍ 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 ຊື່ຈ້ອຍທຸກຄົນ, ຕັ້ງຊື່ໃຫ້ເພິ່ນໃໝ່. ລຸກ ລຸກເບິ່ງຫາ ລຸກເບິ່ງ ລຸກໄວ້ ລຸກ ລຸກມາເບິ່ງ. ໃຫຍ່ໆເດີທຸກຄົນເດ້. ລາຄາກະປະມານ 170,000 180,000 ທຸກຄົນ, ເປັນເງິນໄທກະຊິຢູ່ໃນປະມານ 200 ກວ່າບາດທຸກຄົນເດ້. ແມ່ນບໍ່? ປະມານ 250 ທຸກຄົນ, ໄລ່ເພື່ອເກືອບ 300 ຄ່າວໆ 300 ນີ້ແຫຼະ, ໄລ່ເປັນ 300 ເຊີ ເພື່ອນ້ຳມັນລົດນ້ຳມັນລາງເຮົາໄປເອົາທຸກຄົນເດ້. ກະຢູ່ໃນລາວໆ 300 ນະ. ເປັນໝາຫູຢູ່ທຸກຄົນເດ້, ເຮົາກະເລີຍຊື້ມາພໍໄດ້ມີຄູ່ໄປປ່າທຸກຄົນເດ້. ເພາະວ່ານ້ອງໝາເຮົາທີ່ເຮົາລ້ຽງນະ ມັນຕາຍທຸກຄົນ, ມັນເຫຍົາ ແລ້ວເຮົາບໍ່ຈັກໄລ່ຊິປົວນະ, ກະເລີຍຕາຍເບິດ ຕາຍອັນນີ້ເບິດ. ໂຕນີ້ກະເປັນໝາຫູຢູ່ທຸກຄົນເດ້, ພໍໄດ້ມີຄູ່ໄປປ່າໄປດົງທຸກຄົນ. ແລ້ວໂຕໄລ່ໝູປີນີ້ທຸກຄົນ ຈັກມັນຊິສ່ຳໃດ, ຖ້າມັນຕິດເຮົາລະ ເຮົາຈັກຊິເອົາໄປນຳທຸກຄົນເດ້, ໄປເລາະເບິ່ງ. ບໍ່ມີນ້ອງໝາທຸກຄົນຢູ່ເຮືອນ, ແລ້ວກະເລີຍໄປຂໍຊື້ນຳເຂົາເຈົ້າມາ. ເຂົາເຈົ້າກະປັນໃຫ້ໂຕໜຶ່ງ, ເຂົາເຈົ້າມີຢູ່ນ້ອງໝາສາມສີ່ໂຕນະ, ເຂົາເຈົ້າຊິຂາຍນະ, ເຮົາກະບໍ່ມີເງິນທຸກຄົນ, ວ່າຊິເອົາມາສອງໂຕ ກະເລີຍໄດ້ໂຕດຽວນີ້, ບໍ່ມີເງິນໄປຊື້. ຍັງອີກໂຕໜຶ່ງທຸກຄົນເດ້, ເຂົາເຈົ້າກະຢາກຂາຍຢູ່ດຸດນີ້ໜ້ອຍໜຶ່ງນະ, ໂຕນັ້ນກະຢູ່ປະມານ 200 200 220 ປະມານນີ້ເດ້ທຸກຄົນ. ກະຕອນທີ່ເຮົາເອົາມາ ເຮົາກະບໍ່ໄດ້ເອົາໂທລະສັບໄປທຸກຄົນເດ້, ກະຂໍໂທດຂໍອະໄພນະ ນຳ FC ທຸກໆທ່ານທີ່ເຂົ້າມາເບິ່ງມາຊົມ. ເຮົາກະໄປຂໍຊື້ນີ້ມາ ເຮົາກະເອົາລົດຈັກໄປທຸກຄົນ, ເປື້ອນທາງຍາກແທ້ແຫຼະ. ແຕ່ພາໄປເບິ່ງທາງໜ້າບ້ານນະ, ຂະໜາດຫົນທາງທີ່ລົດທ່ຽວຫຼາຍທຸກຄົນ ແຕ່ຊິເປື້ອນສ່ຳໃດນະ. ທາງໜ້າບ້ານເຮົາເປັນທາງນ້ອຍໆ ທາງລົງນາທຸກຄົນ ກະຍັງເປື້ອນສ່ຳນີ້ນະ. ສຸດສາຍແລ້ວທຸກຄົນເດ້. ຝົນຕົກບໍ່ຢ່າທຸກຄົນ, ຊ່ວງນີ້ຝົນດິນນະ ກະປຽກເປື້ອນຫຼາຍທຸກຄົນ. ນີ້ກະຢູ່ເຮືອນກັບລູກຊາຍທຸກຄົນເດ້, ບໍ່ໄດ້ໄປໄຮ່ໄປນາ, ຝົນຕົກກະເລີຍໃຫ້ແມ່ບ້ານໄປກັບລູກສາວ, ແລ້ວກະເຮົາກະຢູ່ກັບລູກຊາຍສອງຄົນ. ເຮົາກະໄປແລະໄປຊອຍໄມ້ ກະໄດ້ອອກມາແຕ່ຊອຍໄມ້ຄາວໜຶ່ງ ກະໄປເອົາໝາ ແລ້ວກະມາແວ່ເຮືອນຢູ່ກັບລູກຊາຍທຸກຄົນເດ້. ສະບາຍດີກ້ອງນະ. ສະບາຍດີ ສະບາຍດີ. ມີລູກຊາຍສອງຄົນທຸກຄົນເດ້. ຝົນກະຕົກມາອີກແລ້ວທຸກຄົນ, ແຊດໆໆໆມາອີກແລ້ວ, ບໍ່ຢາບໍ່ເຊົາແລ້ວມື້ນີ້. ບໍ່ເຫັນແດດເດ້ ເງົາປຶດ ປົກເປັກປົກເປັກລົງມາອີກແລ້ວ. ຈ້ອຍ ເຮັດຫຍັງຈ້ອຍ? ຫາຈ້ອຍ ຢາກເມືອແລ້ວບາດນີ້. ຈັກຊິຈັກມື້ທຸກຄົນເອີຍ ມັນຈັກຊິຕິດນະ. ກະກຳລັງໄປຊື້ມາ. ຈ້ອຍ ມັນຮູ້ ຄິດວ່າມັນຊິຕິດໄວ້ຢູ່ທຸກຄົນ. ຖ້າມັນເປັນໝາແບບເຮົາຈັບເຮົາບ່າຍບໍ່ໄດ້ ມັນຊິບໍ່ຮູ້ນະ, ເພາະວ່າໄດ້ຍິນເຂົາເຈົ້າເວົ້າ ແລ້ວກໍວ່າໄປຊື້ໝາໃຫຍ່ໄດ້ດີຢູ່ ເຂົາເຈົ້າວ່າ. ມັນກະ ຄັນມັນຕິດເຮົາໄວ້ ມັນກະໄປໄດ້ໄວທຸກຄົນ. ເຮົາຊິຕັດສິນໃຈໄປຊື້ໝາໃຫຍ່ກະຍ້ອນມັນບໍ່ມີລູກໝານ້ອຍທຸກຄົນ, ມັນກະລ້ຽງຍາກເດ້ ໝານ້ອຍ. ໝາຊ່ວງນີ້ມັນລ້ຽງຍາກນະ, ມັນກະສ່ຳໃດສ່ຳໜຶ່ງແລ້ວ, ເດືອນໆນີ້ໜ້ອຍໜຶ່ງກະຫາລາຍຕາຍທຸກຄົນ. ມັນເປັນ ເຮົາກໍບໍ່ຮູ້ສາເຫດຄືກັນວ່າມັນເປັນຫຍັງ. ຂອງເຮົານະມັນເປັນໄຂ້ທຸກຄົນ ເປັນໄຂ້ແລ້ວປົວບໍ່ເປັນ ບໍ່ຈັກລາຍຊິຮັກສາທຸກຄົນເດ້ ບໍ່ຮູ້ວິທີຮັກສາມັນ. ເຮົາສີດຢາທີ່ເຂົາມາສີດຄວາຍສີດງົວກໍເບິດສາມສີ່ເຂັມເດ້ ມັນກໍບໍ່ເຊົານະ. ຈ່ອຍ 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 ຈ່ອຍ. ບໍ່ໄດ້ເຮັດຄລິບໄປປ່າໄປດົງທຸກຄົນເດ້ ກໍຢູ່ກັບນ້ອງໝາຢູ່ເຮືອນ ຢ້ານມັນລັກລູດມັນຂາດໄປແລ້ວກໍຊິບໍ່ເຫັນມັນທຸກຄົນ. ເຮົາກໍເລີຍຢູ່ເບິ່ງມັນ ຕິດຕາມເບິ່ງມັນນະ ວ່າມັນຊິຢູ່ນຳເຮົາບໍ່ ຫຼືແນວໃດນະ. ຄັນມັນຫຼຸດໄປກະແມ່ນຖິ້ມທຸກຄົນເອີຍ ແມ່ນເສຍເງິນຖິ້ມລະໆ. ເຮົາບໍ່ຈັກຊິໄປນຳ ເພາະວ່າມັນໄກແດ່ ຢ້ານມັນໄປ ຢ້ານມັນເມືອບໍ່ຮອດບ້ານມັນນະ. ໄລຍະທາງທີ່ເຮົາໄປຊື້ກໍໄກເຕີບທຸກຄົນ ປະມານ 3 ກິໂລ. ຈ່ອຍ ເອົາມາລະຈ່ອຍໆ ທຸກຄົນເອີຍ ຫຼັງຟູຖີບຢູ່. ເອົາມານີ້ກໍມາໄວ້ນາກ່ອນ ກໍຢູ່ປະມານສອງສາມມື້ແລ້ວທຸກຄົນ. ແນວໃດຈ່ອຍ ເຮີ້ຍ ເປັນແນວໃດຈ່ອຍ ຈ່ອຍ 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 ເປັນແນວໃດລູກເບິ່ງ ບໍ່ຮັດຄໍພໍ່ດົວເບິ່ງ ບໍ່ຮັດເນາະ. ໄປ ເຮົາກໍຊິເຂົ້າເຮັດວຽກກ່ອນທຸກຄົນເດີ ຍ່າງໄປຊອຍໄມ້ອີກກ່ອນ. ຮ້ອງນຳທຸກຄົນເດີ ຮ້ອງຢາກມານຳເລີຍ. ໄປ ເຮົາກະເຂົ້າໄປຊອຍໄມ້ແລ້ວທຸກຄົນເດີ ຍ່າງໄປຫົວໜ້າໄປນຳນະ ໃຫ້ມາເຮັດວຽກໃຫ້ທຸກຄົນເດີ. ເຮົາກໍມາຮັບຈ້າງຕາມເຄີຍ ຄັນບໍ່ເຮັດກໍບໍ່ມີກິນທຸກຄົນເດີ. ແລ້ວໄຮ່ແລ້ວນາແລ້ວບໍ່ມີວຽກເຮັດທຸກຄົນ ຂຶ້ນປ່າຂຶ້ນດົງກໍຍາກ ຊ່ວງນີ້ຝົນຕົກນະ ຝົນກໍກຳລັງເຊົາ ນ້ຳຍັງຍ້ອຍໄມ້ຢູ່ ຕົກແຕ່ເຊົ້າ. ເປັນໄມ້ທີ່ເຮົາຊອຍມື້ເຊົ້າທຸກຄົນ ຊອຍແລ້ວກໍແລ່ນອອກໄປເອົານ້ອງໝາມື້ເຊົ້ານະ. ນ້ອງໝາເຮົາເອົາມາໄດ້ສອງສາມມື້ແລ້ວ ປະໄວ້ນາທຸກຄົນ ປະໄວ້ກັບແມ່ບ້ານຢູ່. ຈານຊອຍເພິ່ນກະໃສ່ເປັນໄດນ້ອຍໆ ທຸກຄົນເດີ ໃບໜ້າປະມານໜ້າຫົກໜ້າເຈັດນັ້ນແຫຼະ ໜ້າຫົກທຸກຄົນ. ເພິ່ນກໍນຳມາເຮັດວຽກນຳຄືເກົ່າທຸກຄົນ ເພາະວ່າເພິ່ນກໍບໍ່ມີຄົນເນາະ ເຮົາກໍໄດ້ມາເຮັດປະຈຳໃຫ້ເພິ່ນຢູ່ ພໍໄດ້ເງິນໃຊ້ທຸກຄົນ ກໍບໍ່ຫຼາຍດອກຄ່າແຮງກະ. ຊອຍອອກມາກໍຊິເປັນໄມ້ໜາ 2.5 ທຸກຄົນເອີຍ 2.5 ເຊັນ. ຈັກເພິ່ນຊິເຮັດໄມ້ຫຍັງ ເຮົາກໍບໍ່ຮູ້ຄືກັນ ເພິ່ນວ່າໃຫ້ຊອຍໃຫ້ນະ ມີແຕ່ບອກວ່າ ບ່າວບຸນໄປຊອຍໄມ້ໃຫ້ຫົວໜ້າແດ່ເດີວ່າ ເຮົາກໍເລີຍມາຊອຍເປັນແບບໃຫ້ເພິ່ນທຸກຄົນເອີຍ. ໄມ້ເພິ່ນກໍສັ່ງມາຄືຊິບໍ່ຫຼາຍປານໃດ ຄືວ່າໄມ້ໂຕເອົາມາໃໝ່ນີ້ຄືວ່າ 30 ໂຕ 30 ປາຍໂຕນະ ເປັນໄມ້ 48 ທຸກຄົນ. ໄມ້ເພິ່ນຊື້ເຂົ້າມານະ ກໍບໍ່ຮູ້ວ່າເພິ່ນຊິເຮັດຫຍັງຄືກັນ. ເຮົາຊິຂໍອະນຸຍາດຊອຍກ່ອນທຸກຄົນເດີ. ນີ້ເຮົາກໍລົງມາຄ່ຳເຕີບນະ ກໍຢູ່ນີ້ກໍປະມານ 2 ໂມງເຄິ່ງແລ້ວທຸກຄົນເດີ ຫຼືວ່າ 14 ນາລິກາກວ່າໆ. ເຮົາກໍຊິຟ້າວຊອຍໃຫ້ເພິ່ນ ຈັກໜ້ອຍເພິ່ນມາທຸກຄົນ ຢ້ານເພິ່ນເວົ້າໃຫ້ເຮົານະ. ຂໍອະນຸຍາດທຸກຄົນ ເຮົາກໍຊິບໍ່ໄດ້ຖ່າຍໃຫ້ເບິ່ງນະ ຫຼັງຈາກເຮົາແລ້ວ ເຮົາຈັ່ງຊິຖ່າຍໃຫ້ເບິ່ງຜົນງານທຸກຄົນ ກ່ອນເຮົາຊິເລີກວຽກນະ. ຊອຍໃຫ້ເພິ່ນ ທຸກຄົນ ກໍບໍ່ແມ່ນຊິວ່າເພິ່ນໄລ່ເປັນວັນໃຫ້ ຫຼືວ່າໄລ່ເໝົາ ບໍ່ແມ່ນທຸກຄົນເດີ ກໍເປັນແບບແລ້ວອີງຕາມເຄີຍໄດ້ຍ້ອນນະ ກໍໄດ້ມາຊອຍໃຫ້ເພິ່ນ ເພິ່ນໃຫ້ສ່ຳໃດກໍເອົານະ ຄ່າແຮງທຸກຄົນເດີ ກໍບໍ່ໄດ້ຄິດວ່າເປັນວັນເທົ່ານັ້ນເທົ່ານີ້ນະ ແບບບໍ່ມີກຳນົດເດ້ທຸກຄົນເດີ ແລ້ວແຕ່ເພິ່ນຊິໃຫ້ທຸກຄົນ ເພາະວ່າເພິ່ນກໍເຄີຍຊ່ວຍເຫຼືອມາຫຼາຍອັນຫຼາຍແນວທຸກຄົນເດີ. ກໍເປັນນ້ຳໃຈຂອງເພິ່ນທຸກຄົນ ເຮົາກໍຊາບຊຶ້ງໃນນ້ຳໃຈເພິ່ນຢູ່ ເຮົາກໍກິນບໍ່ໄດ້ທຸກຄົນ ກໍເລີຍມາຊ່ອຍເພິ່ນ. ເຮົາກໍຊິຂໍອະນຸຍາດເລື່ອຍໃຫ້ເພິ່ນກ່ອນທຸກຄົນ ຫຼືວ່າຊອຍໃຫ້ເພິ່ນກ່ອນ. ກໍສຸດໆທຸກຄົນ ໄດ້ຫຼາຍເຕີບແລ້ວ ກໍຊິອັນນັ້ນກ່ອນ ພັກຜ່ອນລະ ໄດ້ 10 ປາຍໂຕ ຊິເບິດລະ ເຮົາຊອຍ. ໂຕນີ້ຄັດແຍກອອກທຸກຄົນ ທີ່ໄມ້ມັນບໍ່ງາມ ໄມ້ຕົກເກດນະ. ໂຕນີ້ກໍມີໂຕຕົກເກດແດ່ ໂຕບໍ່ຕົກເກດແດ່ ກໍເລີຍຊິບໍ່ໄດ້ຊອຍ ເພາະວ່າເພິ່ນວ່າໃຫ້ຊອຍໃຫ້ມັນແປໆແບບນີ້ນະ. ໂຕນີ້ເປັນໄມ້ປະມານ 5.5 ມິນ ປະມານນີ້ແຫຼະ. ເຮັດຕາມແບບເພິ່ນວາງໃຫ້ທຸກຄົນເດ້. ກໍບໍ່ແມ່ນຊ່າງດອກທຸກຄົນເດ້ ເພາະວ່າເຄີຍເຮັດນຳເພິ່ນມາແລ້ວ ມັນຄືຊິນເຄີຍແດ່ ຮູ້ຈັກວິທີວັດວິທີແທກ ແລ້ວກໍເຮັດຕາມເພິ່ນບອກ. ຈັດໄມ້ລ້ຽງໄວ້ຄືເກົ່າທຸກຄົນ ເພາະວ່າຊາຍຄານະ ຝົນຕົກໃສ່ມັນກໍປຽກ. ເປັນແນວໃດ ຈ້ອຍ ເປັນແນວໃດ ຮະ ເປັນແນວໃດ ທ່ານເອົານ້ຳມາກິນຊະ ນ້ຳມາກິນ. ອັນນີ້ກໍຄ່ຳເຕີບແລ້ວທຸກຄົນນະ ກໍຊິເບິ່ງແມ່ບ້ານເຮັດຫຍັງກິນ ແມ່ບ້ານທອດໄຂ່ ກຳລັງມາແຕ່ນາທຸກຄົນນະ. ມາກໍພາມາເບິ່ງນ້ອງໝາເຮົາອີກ. ຈ້ອຍ ເປັນແນວໃດຈ້ອຍ ຈ້ອຍ ຈ້ອຍ ຈ້ອຍ. ໂອ້ຍ ທຸກຄົນເດ້ ນອນຕ້ອງມອງຖ້າ. ລຸກເບິ່ງຫາ ລຸກຍ່າງອີກເບິ່ງ ລຸກ ລຸກ ລຸກເບິ່ງຫາ ລຸກ ລຸກໂຊຫຸ່ນເບິ່ງ ລຸກ ລຸກ ລຸກເບິ່ງ ລຸກເບິ່ງ ລຸກຢືນເບິ່ງຫາ ລຸກໂຊຫຸ່ນເບິ່ງຫາ ເປັນແນວໃດ. ໃນເປັນຄິງເດ້ ຈ້ອຍ. ເຮົາກຳລັງກັບມາແຕ່ວຽກທຸກຄົນເດ້ ມາກໍອາບນ້ຳ ອາບນ້ຳແລ້ວກໍມາເບິ່ງນ້ອງໝາອີກ. ຈ້ອຍ ຈ້ອຍ ຈ້ອຍ. ເອົາມາທຸກຄົນກິນເຂົ້ານຳກັນ. ໂອ້ ປີ້ງຊີ້ນກັບທອດໄຂ່ທຸກຄົນເດ້ ອາຫານກັນ. ສະບາຍດີທຸກຄົນ ມາເດີກິນເຂົ້ານຳກັນ. ສະບາຍດີທຸກຄົນ ມາເດີກິນເຂົ້ານຳກັນເດີ. ມື້ນີ້ກິນເຂົ້ານຳກັນທຸກຄົນ ມາ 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 ຍັງອີກສອງຄົນບໍ່ທັນມາທຸກຄົນເດ້. ມາ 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 ທຸກຄົນກິນເຂົ້ານຳກັນ. ເປັນຊີ້ນນີ້ ແນວຢູ່ແນວກິນກໍຫາຍາກທຸກຄົນ ທຸກມື້ນີ້ ໄປດົງກະ ມັນກໍບໍ່ໝານທຸກຄົນເດ້ ໄປກໍໂຊກບໍ່ເຂົ້າຂ້າງ ໄປພໍ້ໝູ່ໃຫຍ່ພຸ້ນແຫຼະ. ຊີ້ນຄວາຍເນາະ ແມ່ນບໍ່? ຊີ້ນງົວເນາະ. ແມ່ບ້ານກັບລູກສາວບໍ່ຢາກທຸກຄົນນະ ບໍ່ກິນເຂົ້າ ສົງໄສກິນເຂົ້າມາແຕ່ນາ. ມື້ນີ້ບໍ່ມີແຕ່ນົວ ໝໍຈ່ອຍກິນກັບຫຍັງມື້ນີ້ເນາະ. ກໍມີທອດໄຂ່ມື້ນີ້ ປີ້ງຊີ້ນ ແມັກກີ້ ບໍ່ໄດ້ເຮັດແຈ່ວຈ້ຳເດີ. ເອົາເດີ ໂອ້ຍ ທອດໄຂ່. ກິນຮຽບຮ້ອຍທຸກຄົນເດີ ອອກເບິດແລ້ວ. ອັນນີ້ກໍເອົາໃຫ້ນ້ອງໝາທຸກຄົນ ກໍເອົາໄຂ່ໄປໜ້ອຍໜຶ່ງ ເພາະວ່າມັນມີເນື້ອອາຫານ ຫຼືວ່າເນື້ອພວກນົວແດ່ຈັກໜ່ອຍ ພໍໄດ້ໃຫ້ມັນຮູ້ຈັກ ແລ້ວມັນກະດຶງເຄີຍ ມັນກະຕິດໄວ້ທຸກຄົນເດີ. ຈ່ອຍ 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 ຈ່ອຍ. ຈານໃສ່ໄຂ່ທຸກຄົນ ຄຸກໆໃສ່ໄຂ່ນະ ໃຫ້ມັນມີກິ່ນອາຫານແດ່ຈັກໜ່ອຍ ເພາະວ່າໝາໃໝ່ນີ້. ອ້າວ ຈັດໄປຈ່ອຍ ລຸຍ. ກິນເຂົ້າບໍ່ເປັນຕາອ້ວນຕາພີ້. ໄດ້ຈ່ອຍ ກິນໄດ້ຫຼາຍເດ້ ມັນອີ່ມໆເດ້ ຕຸ້ຍມັນພີ້ເດ້ ດຶງໆແລ້ວພາໄປເລາະແລ້ວບັດນີ້ນະ. ໄຟກໍບໍ່ແຈ້ງທຸກຄົນເດ້ ເປັນແສງໂຊລາເຊວນະ ເປັນແສງພະອາທິດ ແສງໝໍ້ເກັບແສງ ມາເປີດໃສ່ຢູ່ໜ້າບ້ານ ເພາະວ່າໄຟນີ້ກະຢາກເຊົາເດ້ນະ. ອັນນີ້ເປັນໄຟຟ້າ ຫຼອດມັນຖືກອາຍໄຟ ອາຍຄວັນໄຟຫຼາຍ ມັນດຳ. ແຊະທຸກຄົນນະ ເຫຼືອຕິດຄຸໜ້ອຍໜຶ່ງ. ກໍຮູ້ຈັບເຈື່ອທຸກຄົນ ກໍບໍ່ຮ້ອງ ບໍ່ດຶງເຊືອກ ບໍ່ກັດເຊືອກນະ ຄັບ ບໍ່ເປັນໝາຮູ້ຢູ່. ກິນເຂົ້າກິນນ້ຳແລ້ວກໍໄປເກືອນ້ອງໝາທຸກຄົນເດ້. ເກືອຮຽບຮ້ອຍ ເຮົາກໍມາເບິ່ງນ້ອງໝາກໍສົມຄວນທຸກຄົນເດ້ ກໍບໍ່ດື້ບໍ່ດຶງ ແລ້ວກໍບໍ່ດຶງເຊືອກນະ ແລ້ວກໍບໍ່ຮ້ອງບໍ່ຫຍັງທຸກຄົນເດ້ ຖືວ່າໂອເຄຢູ່. ມາ ຫຼັງຈາກເຮົາໄປເອົາມາແຕ່ເຊົ້າມາ ມາຮອດນີ້ກໍ ເຮົາກໍຂໍຝາກໄວ້ສ່ຳນີ້ທຸກຄົນ ສຳລັບຄລິບນີ້ນະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ເຮົາກໍຊິຂໍຝາກໄວ້ສ່ຳນີ້ ພົບພໍ້ກັບບ່າວບຸນໃໝ່ໃນຄລິບຕໍ່ໄປ ຫຼືວ່າພີຕໍ່ໄປທຸກຄົນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.